ເອົາ ສະບາຍດີ ສະບາຍດີບັນດາທ່ານເອີຍ ສະບາຍດີອ້າຍນ້ອງເອີຍ. ຊິພາມາເບິ່ງທຳມະຊາດນີ້ແຫຼະ ບ້ານເຮົາ ບໍ່ແມ່ນບ້ານເຮົາ ບ້ານສົມສະໜຸກ ບ້ານແມ່ເຖົ້າ. ນີ້ຄວາມອຸດົມສົມບູນເນາະ. ເຫັນບໍ່ນີ້? ນີ້ ໜອງເຄີຍ ພະເຈົ້າເຄີຍເປົ່າ ເພື່ອນບໍ່ເປົ່ານີ້. ນີ້ ຂຶ້ນຊື່ວ່າສົມສະໜຸກເດີນີ້ເດີ. ປາກໍມີກິນ ນີ້ ເຂົ້າກັບລຳກັບນາແຊງນີ້ກໍມີຢູ່ນີ້. ໂອ້ ນີ້ ດູດໜອງມັນ ນີ້ ນີ້ ມັນບໍ່ທັນແຫ້ງ ຫາກັນນີ້ເດີ. ໄດ້ແລ້ວ ບໍ່ ໄດ້ຢູ່ດອກນີ້ນະ ແຕ່ຊິບໍ່ໄດ້ຫຼາຍເນາະປີນີ້. ແຕ່ແກ່ນມັນບໍ່ມີປາ. ເອົາ ດູດໜອງເດີ ນີ້ດູດໜອງເດີ ນີ້ ນີ້ ນີ້ເນາະ. ປາສອງເປົາ ປາສອງເປົາມື້ນີ້ນະ. ຂຶ້ນຊື່ວ່າສົມສະໜຸກແນ່ ກຳລັງຊິແຫ້ງ ດູດນ້ຳ. ນ້ຳມັນຫອມເຮັດຄັກແຫຼະ. ນ້ຳນາມັນຊິບໍ່ແຫ້ງບໍ່ ໄປດູດໜອງນີ້ແຫຼະ. ຕາຍເລີຍຄືໜອງນີ້ບໍ່ຢູ່ແລ້ວ ແມ່ນຂາດແລ້ວນ້ຳ ນີ້. ສະໜຸກສະບາຍ ປາກໍມີ ເຂົ້າກໍມີ ທາງຫຼັງນີ້ເດ້. ປ່ອຍລົງກໍຢູ່ ປາຫຼາຍ ໄດ້ປາຫັ້ນໄປກໍເລີ່ມໝົດລະ. ຖ່າຍປາກ່ອນເດີ. ຖ່າຍ ນີ້ ເອົາທາງບ້ານນີ້ຕາຍ. ເອົາຍອດວິວກ່ອນ. ແຍກມານີ້ ແຍກອອກມານີ້ ແຍກກໍ ໂອ້ ຜູ້ດ້ານອອກນີ້ກໍໄດ້ສຸ. ມີຜູ້ຍ່ຳຢູ່ກໍມີນີ້. ໂອ້ ໂທດ ໂທດ ໂທດ. ນີ້ ໂອ້ ຫຼາຍ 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 ກຳລັງກິນ. ທາງນີ້ລະໜອງ ຂ້າງພຸ້ນບັດເຂົ້າເນາະ ກຳລັງງາມ. ເຂົ້າຂອງຫຼາຍນະ. ນີ້ ເຮົາບໍ່ທັນເຫັນປາຄໍ່. ຮະ? ເດີ ມາເດີ ມາເດີ ຜູ້ຢູ່ໃກ້ເດີ. ໄດ້ ໄດ້ ນີ້ ຈານໂອ ເສຍໂອ. ຈານໂອເຈັບແລ້ວຕອນນີ້ ຈານໂອເຈັບແລ້ວ. ສຶກນະ. ໂດຍ ທາງນີ້ເຫຼົ້າຂາວ ທາງນີ້ນະ ເຫຼົ້າຂາວສາວຄູບໍ? ແມ່ນວ່າສາວຄູ ຫຼື ສາວຈັນ ເຂັ້ມງຶ້ມແຫຼະ. ຊິມາເບິ່ງທາງຫຼັງບັດນີ້ເນາະ. ໂອ້ ພາບເຂົ້ານາ ຍາມແລງ ປະມານ 3 ໂມງແລງ. ສົມສະໜຸກເດີ ນີ້ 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 ໂອ້ ອຸດົມສົມບູນຫຼາຍ ເຂົ້າກຳລັງຂຶ້ນ. ນີ້ ເອົາພາບບັນຍາກາດມາຝາກພີ່ໆນ້ອງໆ ທຳມະຊາດນີ້ ສວນຢາງເພິ່ນກໍໄດ້ ອ້ອມໜອງ. ທາງນີ້ດິນໃຜນີ້ ຄືບໍ່ຖາງອອກໃຫ້ມັນປ່າກະສະ ເຮືອນນີ້ເກາະມັນຍັງບໍ່ໄດ້ຖາງ ເນາະ. ຖາງແລ້ວໃດ ຈູດບໍ່ໄດ້ ຈູດບໍ່ໄດ້ແມ່ນບໍ່? ມັນຢູ່ໃກ້ສວນເນາະ. ຢ່າແຫຼະ ເອົາໃຫ້ມັນເປັນປ່າໄວ້ໃນນີ້ກໍດີຈັງ. ມາເດີ ມາເດີ ຜູ້ໃດຢູ່ໃກ້ນະ ກິນປານຳກັນເດີ ພີ່ນ້ອງ.